ນີ້ຄັບພີ່ນ້ອງ ໂຕບັກໃຫຍ່ເນາະ ສອງໂຕເລີຍນີ້ເນາະ. ນີ້ ໂອ້ໂຫ ລຽບຮ້ອຍພີ່ນ້ອງ ນີ້ ນີ້ ເອົາ ກາບສະບາຍດີເນາະ ສະບາຍດີພີ່ນ້ອງເນາະ. ມື້ນີ້ກະມາພົບພໍ້ກັບຊ່ອງບ່າວສີຊົນນະບົດລາວ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ບ່າວສີກະໄດ້ພາພີ່ພານ້ອງອອກໄປຫາເຍືອງຂຽດເຍືອງກົບພີ່ນ້ອງເນາະ ຢູ່ຕາມທົ່ງໄຮ່ທົ່ງນາພີ່ນ້ອງ. ແຕ່ວ່າບໍ່ຮູ້ເນາະວ່າຊິໝານຫຼືບໍ່ພີ່ນ້ອງ ເພາະວ່າຝົນກະບໍ່ໄດ້ຕົກແດ່ຕອນແລງເນາະ ບໍ່ຄືມື້ເຊົ້າ ມື້ເຊົ້າກະຝົນຕົກແຮງພີ່ນ້ອງ. ກະຄິດວ່າຕອນແລງນີ້ມີກົບມີຂຽດເນາະ ກະເລີຍໄດ້ອອກໄປເຍືອງໄປການນີ້ແຫຼະພີ່ນ້ອງ ມາກັບນ້ອງຊາຍຄືເກົ່າ ນ້ອງຊາຍເລິກນີ້ແຫຼະເນາະ. ເອົາ ພີ່ນ້ອງເນາະ ໄປຕິດຕາມໄປເບິ່ງນຳກັນພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ປາໂທ້ ພີ່ນ້ອງ ກົບພີ່ນ້ອງນີ້. ນີ້ ປະມານ ມາ ອັນນີ້ເນາະ ໂຕແລກພີ່ນ້ອງເນາະ. ໂອ້ ເອົາມານກ່ອນນີ້ ກົບໂຕນ້ອຍ. ໄປພີ່ນ້ອງ ໄປອັນນີ້ເນາະ. ມື້ນີ້ກະບ່າວສີກະໄດ້ພາພີ່ພານ້ອງເນາະ ມາການກົບການຂຽດນີ້ແຫຼະພີ່ນ້ອງ ເພາະວ່າມື້ເຊົ້ານີ້ເນາະ ກະຝົນຕົກແຮງທາງບ້ານບ່າວສີພີ່ນ້ອງ ກະເລີຍມື້ນີ້ກະໄດ້ອອກໄປການເນາະ ໄປການຂຽດນີ້ແຫຼະພີ່ນ້ອງເອີຍ. ມາກັບນ້ອງຊາຍເລິກຄືເກົ່ານີ້ແຫຼະ. ໂອ້ຍ ສຽງກົບຮ້ອງພີ່ນ້ອງເອີຍ. ຄັນວ່າຕອນແລງຝົນຕົກຄືຊິຫຼາຍເນາະ ຕົກແຕ່ມື້ເຊົ້ານີ້ນະ. ຟັງເອົາພີ່ນ້ອງ ໄດ້ຍິນບໍ່ສຽງກົບ ກົບຮ້ອງເນາະ. ນີ້ພີ່ນ້ອງ ມາພໍ້ກົບອີກແລ້ວນີ້ ວ່າພີ່ນ້ອງ. ໂອ້ ໝານ ໝານ ກົບນ້ອຍເນາະ ນີ້ກົບໂຕນ້ອຍ ນີ້ ສອງໂຕເລີຍພີ່ນ້ອງເນາະ ມີແຕ່ກົບເລີຍພີ່ນ້ອງເອີຍ. ກະໄດ້ແຍກໄປຄົນລະທາງ ຄົນລະເບື້ອງເນາະ. ໂອ້ ກົບ ສຽງກົບຮ້ອງຂະໜາດ. ເຫັນແລ້ວພີ່ນ້ອງເນາະ ນີ້ ເຫັນໂຕກົບອີກແລ້ວພີ່ນ້ອງ ນີ້ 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 ມາ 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 ພີ່ນ້ອງມາ ນີ້ຄັບພີ່ນ້ອງ. ໂອ້ໂຫ ລຽບຮ້ອຍພີ່ນ້ອງ ນີ້ ໂຕກົບອີກແລ້ວ ໝານຄັກມື້ນີ້ພີ່ນ້ອງເອີຍ ໄດ້ພໍ້ໂຕກົບອີກແລ້ວເນາະ ນີ້ພີ່ນ້ອງເອີຍ. ໂອ້ ໝານ ໝານພີ່ນ້ອງ ນະ ກະຊິໄດ້ໃສ່ອັນນີ້ກ່ອນເນາະ ບໍ່ມີອັນນີ້ ບ່ອນໃສ່ກະເລີຍອັນນີ້ ເອົາຖົງຟາງຖົງຢາງນີ້ແຫຼະພີ່ນ້ອງເອີຍ. ໂອ້ຍ ຢຽບຂີ້ຕົມນີ້ ໄດ້ບໍ່ ທາງພຸ້ນໄດ້ບໍ່? ໂອ້ຍ ມື່ນຫຼາຍຫຼາຍ. ສ່ວນຫຼາຍນີ້ກົບມັນຢູ່ແຖວອັນນີ້ເນາະ ມັນມັກຢູ່ເນາະ ບ່ອນໃດມັນມີນ້ຳເນາະ ມັນມີອັນນີ້ ສ່ວນຫຼາຍມັນຢູ່ຕາມໜອງນີ້ ໜອງບ່ອນໃດມັນມີນ້ຳຫຼາຍໂຕມັນຢູ່ ແຕ່ວ່າເຮົາອັນນີ້ຈັບບໍ່ໄດ້. ໂອ້ຍ ເບິ່ງຄັກນີ້ພີ່ນ້ອງເອີຍ ສະພາບ. ເອົາ ລ້າງຕີນກ່ອນ. ໂອ້ ໄດ້ກົບໂຕໃຫຍ່ເນາະ ໃຫຍ່ເຕີບນີ້. ຫາກໍໄດ້ສາມໂຕພີ່ນ້ອງເນາະ. ດຽວເຮົາກະມາລຸ້ນມາເບິ່ງນຳກັນພີ່ນ້ອງເອີຍເນາະ ວ່າມື້ນີ້ບ່າວສີກະໄປການກົບການຂຽດວ່າໄດ້ຫຼາຍສ່ຳໃດເນາະ. ດຽວເຮົາໄປຕິດຕາມ ນີ້ຊິໄປອັນນີ້ຈັບຂຽດ ຂຽດໂມະນີ້ຫຼາຍຢູ່ນີ້. ໂອ້ ໄປພີ່ນ້ອງເນາະ ອັນນີ້ດຽວເຮົາຊິໄປຈັບຂຽດ ຂຽດໂມະໃຫ້ເບິ່ງເນາະ. ນີ້ ນີ້ເຫັນບໍ່ພີ່ນ້ອງນີ້ ໂອ້ ບັກໃຫຍ່ລະຂຽດໂມະນີ້ນະ. ນີ້ ດຽວບ່າວສີກະຈັບໃຫ້ເບິ່ງເດີຄັບ. ເອົາ ມໍ່ໆກໍໄດ້ ນີ້ໆໆ ເນາະ. ໂອ້ຍ ເຈົ້າ ນີ້ໂຕບັກໃຫຍ່ພີ່ນ້ອງ. ໄປພີ່ນ້ອງ ໄປເບິ່ງອີກເນາະ. ບໍ່ຮູ້ວ່າມື້ນີ້ຊິໄດ້ກົບຈັກໂຕນີ້. ຫາກໍໄດ້ສາມໂຕພີ່ນ້ອງເອີຍ. ກະຂຽດໂມະນີ້ບໍ່ໃຫ້ເວົ້າເນາະ ກະໄດ້ຫຼາຍໂຕແຫຼະ. ນີ້ ດຽວກະຊິໄດ້ໄປຈັບຂຽດໂມະອີກພີ່ນ້ອງນີ້. ເຫັນເລີຍເນາະ. ໂອ້ ວ່າໂຕນ້ອຍຫຼືໂຕໃຫຍ່ເນາະ. ເອົ້າ ມັນເຂົ້າໃນຮູອີກແລ້ວ. ລາວສີກະເຫັນໝ່ອງນີ້ນີ້ແຫຼະ. ໄປເນາະ ກະໄປ ຊິໄດ້ໄປເຍືອງຕໍ່ອີກເນາະ. ຕາຂຽດບໍ່ນໍ ນັ້ນແມ່ນບໍ່? ເຫັນແລ້ວ ເຫັນແລ້ວ ຕາຂຽດເຫັນແລ້ວ. ແມ່ນບໍ່ ແມ່ນບໍ່? ໂອ້ ແມ່ນແລ້ວພີ່ນ້ອງ. ນີ້ຄັບພີ່ນ້ອງ ຂຽດໂມະເນາະ. ທາງອັນນີ້ ບ້ານບ່າວສີເອີ້ນວ່າຂຽດໂມະພີ່ນ້ອງນີ້. ໂຕບັກໃຫຍ່ແລ້ວເດ້ນີ້ ນີ້ ໂອ້ ມີແຕ່ໂຕໄຂ່ເນາະ ນີ້ ໂຕໃຫຍ່ໆເດ້ນີ້. ຄັນວ່າຝົນຕົກນີ້ ກົບຂຽດຄືຊິອອກຫຼາຍກວ່ານີ້ພີ່ນ້ອງເນາະ. ຕອນຫວ່າງແລງກະ ບ່າວສີກະໄດ້ຫວັງວ່າຝົນຕົກແດ່ ວ່າຊິໄດ້ກົບຂຽດຫຼາຍກວ່ານີ້ແຫຼະພີ່ນ້ອງເອີຍ. ເອົາໄປມາຝົນບໍ່ຕົກເນາະ ຕົກແຕ່ມື້ເຊົ້າ ບາດຕອນແລງຝົນກໍບໍ່ຕົກ. ຄັນວ່າຝົນຕົກນີ້ ຄົນກະມາການມາເຍືອງຂຽດນີ້ຫຼາຍກວ່ານີ້ພີ່ນ້ອງເອີຍ. ເນາະພີ່ນ້ອງເນາະ ດຽວໄປຕິດຕາມໄປເບິ່ງນຳກັນພີ່ນ້ອງ. ບ່ອນນີ້ມັນມີອັນນັ້ນເນາະ ເຕັມໜອງ ມັນມີນ້ຳນີ້. ກະຕອນບ່າວສີບໍ່ມານະ ຄືວ່າກົບຄວາມມັນຫຼາຍ ສຽງກົບ ກົບຮ້ອງເນາະ. ບາດມາພີ້ຄລິບບໍ່ເຫັນເລີຍພີ່ນ້ອງເອີຍ. ປາດໂທ້ ມັນລີ້ຢູ່ໃສບໍ່ເຫັນ. ໂອ້ ກົບປະມານຫຼາຍເຕີບພີ່ນ້ອງ ສີ່ຫ້າໂຕນີ້ນະ ມັນຢູ່ແຖວນີ້ນີ້. ເພາະວ່າອັນນີ້ມັນເປັນໜອງເນາະ. ບາດບ່າວສີມາຮອດແລ້ວບໍ່ເຫັນ ບໍ່ເຫັນຮອດຕາກົບພີ່ນ້ອງ. ເອົ້າ ເຮີ້ຍ ພີ່ນ້ອງ ມາ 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 ມາລຸ້ນມາເບິ່ງນຳກັນພີ່ນ້ອງ. ແມ່ນບໍ່ນະ ຕາກົບນັ້ນນະ? ນີ້ໆໆ ບ່າວສີພໍ້ແລ້ວພີ່ນ້ອງ. ແລ້ວ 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 ແລ້ວ. ເຫັນບໍ່ພີ່ນ້ອງ ເຫັນບໍ່? ກົບ ກົບ ພີ່ນ້ອງ ກົບ. ນີ້ ຫາກະເຫັນໂຕໜຶ່ງເນາະ. ໄດ້ແລ້ວພີ່ນ້ອງເອີຍ ເອົາໝານ ເອົາໝານ. ໂອ້ ກົບໂຕນ້ອຍພີ່ນ້ອງນີ້. ໂອ້ ຫາຍາກເນາະ ນີ້. ກະບ່າວສີກະຕອນອັນນີ້ບໍ່ທັນມາຮອດອັນນີ້ ບ່ອນໜອງນີ້ເນາະ ກົບຮ້ອງຄວາມມາຫຼາຍນີ້ປະມານສີ່ຫ້າໂຕນີ້ແຫຼະ. ນີ້ ມັນມີນ້ຳນີ້ແຫຼະ ນີ້ເດ້ ເຫັນບໍ່ພີ່ນ້ອງ ນີ້ ເນາະ. ບາດມາຮອດອັນນີ້ ບ່ອນໜອງນີ້ກະກລິບ ບໍ່ໄດ້ຍິນຮອດສຽງກົບ ມາພີ້ຮອດບໍ່ເຫັນຕາກົບຊ້ຳ. ໂອ້ ເຊື່ອຢູ່ ນີ້ ອັນນີ້ໄດ້ຍ້ອນວ່າພະຍາຍາມເນາະ ຄອຍເບິ່ງພີ່ນ້ອງເອີຍ. ເພາະວ່າມັນມີອັນນີ້ເນາະ ມັນມີຫຍ້າແດ່ນີ້ ມັນກະຫຼົບບ່ອນນີ້ນີ້ແຫຼະ. ດຽວກະບ່າວສີກະຊິໄດ້ໄປເບິ່ງເນາະ ຊິໄດ້ເຍືອງ ຄອຍເຍືອງນີ້ແຫຼະພີ່ນ້ອງເອີຍ ເພາະວ່າມັນຢູ່ແຖວນີ້ນີ້ແຫຼະ ມັນບໍ່ໄດ້ໄປໃສດອກ. ນີ້ພີ່ນ້ອງ ໂຕກົບ ພໍ້ອີກແລ້ວເນາະ. ໂອ້ ສອງໂຕ ນີ້ພີ່ນ້ອງເນາະ. ປາດໂທ້ ໂຕບັກໃຫຍ່ ສອງໂຕເລີຍ ສອງຜົວເມຍເນາະ. ນີ້ໝານອີກແລ້ວພີ່ນ້ອງເນາະ. ເອົາ ດຽວບ່າວສີກະຊິໄດ້ເອົາເນາະ ນີ້. ເອົາ ນີ້ຄັບພີ່ນ້ອງ ໂຕບັກໃຫຍ່ເນາະ ສອງໂຕເລີຍນີ້ເນາະ. ປາດໂທ້ ຄືໝານຄັກແທ້. ໂອ້ຍ ໝານໆ ພີ່ນ້ອງເນາະ. ນີ້ໂຕບັກໃຫຍ່ເລີຍພີ່ນ້ອງ ໂຕຜູ້ກັບໂຕແມ່ເນາະ. ອັນນີ້ເພິ່ນກຳລັງປະສົມພັນຢູ່ນະ. ກະດຽວບ່າວສີກະໄດ້ໃສ່ເນາະ. ໝານຄັກພີ່ນ້ອງນີ້ ພີ່ນ້ອງເນາະ. ນີ້ກະໄດ້ໃສ່ຮຽບຮ້ອຍ ໃສ່ຖົງເນາະ. ດຽວກະຊິໄດ້ໄປໃໝ່ເນາະພີ່ນ້ອງເນາະ ໄປຫາເຍືອງບ່ອນໃໝ່ພີ່ນ້ອງເອີຍ. ໄປພີ່ນ້ອງ. ໂຕໃດມັນຮ້ອງອົບໆໆໆ. ໂອ້ ມັນມີອັນນີ້ດອກພີ່ນ້ອງເອີຍ ນີ້ ມັນມີໜອງນີ້ດອກນີ້. ສ່ວນຫຼາຍນີ້ກົບມັນຢູ່ບ່ອນໃດມັນມີນ້ຳເນາະ ມັນມັກຢູ່. ໃສ່ລະ ໂຕມັນຮ້ອງອົບໆໆໆນະ. ໃສ່ລະ ຄືບໍ່ເຫັນຕາກົບເນາະ. ນີ້ໜອງໂຕນີ້ແຫຼະ ມັນຕ້ອງຢູ່ນີ້ແນ່ນອນນະ ໂຕກົບນີ້ນະ. ບໍ່ເຫັນເລີຍພີ່ນ້ອງເອີຍ. ບ່ອນໜອງໂຕນີ້ເນາະ ບ່າວສີກະໄດ້ຍິນກົບເນາະ ກົບຮ້ອງ ບາດມາຮອດກະບໍ່ເຫັນເນາະ. ວ່າມັນຊິອັນນີ້ມືດນ້ຳ. ໂອ້ ເຊື່ອຢູ່ກົບເນາະ. ພີ່ນ້ອງ ພໍ້ແລ້ວ ເຫັນແລ້ວ ເຫັນແລ້ວ. ນີ້ໆໆ ມັນຢູ່ບ່ອນອັນນີ້ ເປັນແຖນາພີ່ນ້ອງ ນີ້ເດ້. ກົບໃຫຍ່ບໍ່ ເບິ່ງ ນີ້ເຈົ້າ ເຫັນບໍ່ພີ່ນ້ອງ? ນີ້ ນີ້ ມັນຢູ່ບ່ອນອັນນີ້ ບ່ອນຮົກເນາະ. ອໍ ເຈົ້າໂຕນ້ອຍ ນີ້ ເຫັນບໍ່ພີ່ນ້ອງ? ໂຕກົບເລີຍເດ້ນີ້. ວ້າ ໝານຄັກເລີຍມື້ນີ້. ນີ້ ນີ້ ພີ່ນ້ອງ ໂຕກົບພີ່ນ້ອງເອີຍ. ໂອ້ ຫາຍາກເນາະ. ສ່ວນຫຼາຍນີ້ບາງໂຕກະມັນຢູ່ບ່ອນອັນນີ້ ແຄມນ້ຳເນາະ, ບາງໂຕກະມາອັນນີ້ ຢູ່ໃກ້ໆຈາກອັນນີ້ ໜອງເນາະ. ໂອ້ຍ ໝານຄັກພີ່ນ້ອງເອີຍ ນີ້ ໄດ້ໂຕກົບແລ້ວພີ່ນ້ອງເອີຍ ໂຕຜູ້ເນາະ. ພີ່ນ້ອງ ຕອນນີ້ບ່າວຊີກະໄດ້ ອັນນີ້ເຫັນໂຕກົບແລ້ວພີ່ນ້ອງ. ນີ້ໆໆ ຢູ່ເຈົ້າ ຢູ່ເຈົ້າ ນີ້ພີ່ນ້ອງ. ໂອ້ຍ ຢຸດເຈົ້າ ຢຸດ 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 ຢຸດເຈົ້າ ຢຸດ ຢູ່ນີ້ເນາະ. ມຶງຊິໄປໃສ? ກູຈັບບໍ່ໄດ້ພີ່ນ້ອງ. ດຽວເຈົ້າ ດຽວ ດຽວເຈົ້າ. ກະໄດ້ອັນນີ້ເນາະ ໂຕກົບກະໄດ້ອັນນີ້ ຫ້າຫົກໂຕພີ່ນ້ອງເນາະ ໄດ້ບໍ່ຫຼາຍ. ກະຕອນນີ້ກະຊິໄດ້ກັບແລ້ວພີ່ນ້ອງເນາະ. ນີ້ ກະທີມງານເຮົາຕອນນີ້ກະຊິໄດ້ກັບແລ້ວພີ່ນ້ອງເອີຍ. ແລ້ວກະບ່າວຊີກະຂອບຄຸນຫຼາຍໆເດີຄັບ ທັງພີ່ນ້ອງຝັ່ງໄທ ແລະ ຝັ່ງລາວ ແລ້ວກະ FC ນະຄັບ ທີ່ເຂົ້າມາຕິດຕາມມາຮັບຊົມຊ່ອງບ່າວຊີຊົນນະບົດລາວ ຂອບຄຸນຫຼາຍໆເດີຄັບ. ສຳລັບຄລິບນີ້ກະບ່າວຊີກະຊິໄດ້ອັບເດດສ່ຳນີ້ໄປກ່ອນເດີຄັບພີ່ນ້ອງ ເພາະວ່າກະຊິໄດ້ກັບບ້ານນະພີ່ນ້ອງເນາະ ກະຊິໄດ້ເມືອແລ້ວເດ້ ກະຊິໄດ້ເມືອແລ້ວພີ່ນ້ອງເອີຍນະ. ນີ້ ມີແຕ່ໂຕກົບເນາະ ໂທ້ ພໍໄດ້ເຮັດປົ່ນມື້ອື່ນພີ່ນ້ອງ.